ນະຄອນຫຼວງວຽງຈັນມີເຂດເສດຖະກິດພິເສດຫ້າເຂດ, ນັບແຕ່ສ້າງຕັ້ງຈົນເຖິງປັດຈຸບັນ ສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດໄດ້ທັງໝົດ 300 ບໍລິສັດ. ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ລາຍງານເມື່ອບໍ່ດົນມານີ້ວ່າ ນະຄອນຫຼວງວຽງຈັນມີເຂດເສດຖະກິດພິເສດຫ້າເຂດຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດລ່ອງແຖ່ງວຽງຈັນ, ເຂດເສດຖະກິດພິເສດດົງໂພສີ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ, ມີເນື້ອທີ່ທັງໝົດຕາມສັນຍາສຳປະທານ 2,360 ເຮັກຕາ. ນັບແຕ່ສ້າງຕັ້ງຈົນເຖິງປັດຈຸບັນ ສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດໄດ້ທັງໝົດ 300 ບໍລິສັດ, ໃນນີ້ຕ່າງປະເທດ 229 ບໍລິສັດ, ພາຍໃນ 46 ບໍລິສັດ ແລະ ພາຍໃນຮ່ວມກັບຕ່າງປະເທດ 25 ບໍລິສັດ. ມີທຶນທັງໝົດ 88 ຕື້ໂດລາສະຫະລັດ, ມີແຮງງານທັງໝົດ 11,232 ຄົນ, ໃນນັ້ນແຮງງານລາວ 7,953 ຄົນ. ຜະລິດຕະພັນສິນຄ້າທີ່ບັນດາໂຮງງານພາຍໃນເຂດຜະລິດປະກອບມີ ເຄື່ອງອີເລັກໂທນິກ, ເຄື່ອງນຸ່ງຫົ່ມ, ອຸປະກອນການແພດ, ຜະລິດຕະພັນຢາ, ຜະລິດຕະພັນເຄື່ອງໃຊ້ໄຟຟ້າ, ຫົວອາຫານສັດ, ນ້ຳມັນເຊື້ອໄຟ ແລະ ອື່ນໆ. ສຳລັບເຂດກວມລວມໄຊເສດຖາ ມີຈຸດປະສົງເພື່ອພັດທະນາແບບກວມລວມຄົບວົງຈອນ ທີ່ປະກອບດ້ວຍເຂດອຸດສາຫະກຳທັນສະໄໝ, ເຂດການຄ້າ, ການບໍລິການ ແລະ ການຂົນສົ່ງໂລຈິສຕິກ. ນັບແຕ່ສ້າງຕັ້ງໃນປີ 2010 ຈົນເຖິງປັດຈຸບັນ ສາມາດດຶງດູດການລົງທຶນພາຍໃນ ແລະ ຕ່າງປະເທດໄດ້ທັງໝົດ 179 ບໍລິສັດ, ມີທຶນທັງໝົດ 2.8 ຕື້ກວ່າໂດລາສະຫະລັດ, ມີທຶນຈົດທະບຽນ 651 ລ້ານໂດລາສະຫະລັດ ແລະ ແຜນການລົງທຶນ 55 ລ້ານກວ່າໂດລາສະຫະລັດ, ສາມາດປະຕິບັດພັນທະເຂົ້າງົບປະມານຂອງລັດໄດ້ 333 ຕື້ກວ່າກີບ. ສະເພາະເດືອນ 9 ຕົ້ນປີ 2025 ມີບໍລິສັດເຂົ້າມາລົງທຶນໃໝ່ 22 ບໍລິສັດ, ເປັນບໍລິສັດຈາກຕ່າງປະເທດ 20 ບໍລິສັດ, ເຊິ່ງເຂົ້າມາລົງທຶນໃນຂະແໜງອຸດສາຫະກຳ 10 ບໍລິສັດ, ການຄ້າ ເຈັດບໍລິສັດ ແລະ ຂະແໜງບໍລິການ ຫ້າບໍລິສັດ.